າມຄຸນລັກສະນະຂອງ CEO ທີ່ບໍ່ໄດ້ເລື່ອງ. ໜຶ່ງ, ນອບນ້ອມຕໍ່ຜູ້ໃຫຍ່, ບໍ່ໃຫ້ກຽດຜູ້ນ້ອຍ. ເວລາທີ່ໄປພົບກັບຜູ້ໃຫຍ່ ຫຼືວ່າໄປພົບກັບຄົນທີ່ມີອຳນາດເໜືອກວ່າ, ບໍ່ວ່າຈະເປັນການນຳ, ລັດຖະມົນຕີ, ນາຍົກລັດຖະມົນຕີ ຫຼືວ່າປະທານທະນາຄານ ແລະ CEO ທີ່ບໍລິສັດໃຫຍ່ກວ່າຕົນເອງ, ຈະເວົ້າຄຳສັບໂດຍເຈົ້າ ແລະ ຈະໃຫ້ກຽດຜູ້ໃຫຍ່. ແຕ່ວ່າເວລາທີ່ລົມກັບລູກທີມ ຫຼືວ່າລູກນ້ອງຂອງຕົວເອງນັ້ນ ຈະບໍ່ໃຫ້ກຽດ, ໃຊ້ຄຳເວົ້າທີ່ວ່າບໍ່ສຸພາບ, ໃຊ້ຄຳເວົ້າທີ່ວ່າບໍ່ຫຍາບຄາຍ. ສອງ, ຮັບຜົນງານຈາກຂັ້ນເທິງ, ໂຍນຄວາມຜິດໃຫ້ຂັ້ນລຸ່ມ. ເວລາທີ່ຕົນເອງໄດ້ຮັບຜົນງານ, ໄດ້ຮັບລາງວັນຕ່າງໆ ເຊັ່ນ ຈະບອກວ່າຕົນເອງເປັນຜູ້ນຳທີ່ດີ, ເປັນຜູ້ນຳທາງບໍລິສັດທີ່ດີ, ແມ່ນຜົນງານຂອງຕົວເອງ. ເວລາທີ່ເຮັດໂຄງການຊ້າ, ຈະໂຍນຄວາມຜິດໃຫ້ກັນກັບລູກນ້ອງ ຫຼືວ່າລູກທີມຂອງຕົວເອງ. ສາມ, ມີລະບົບລູກຮັກ ແລະ ລູກຊັງ. ລະບົບລູກຮັກ ແລະ ລູກຊັງ ໝາຍຄວາມວ່າ ເວລາໃດທີ່ເຫັນເລຂາດີໆ ງາມໆ, ເວລາໃດເລຂານັ້ນເຮັດຜິດ ກັບກາຍເປັນເຮັດຖືກຕ້ອງ, ເວລາໃດທີ່ເຮັດຖືກຕ້ອງ ກໍກາຍເປັນປ້ອນຜົນງານ, ປ້ອນເງິນ, ເພີ່ມເງິນເດືອນໃຫ້, ເພີ່ມໂບນັສໃຫ້ສູງໆ. ເວລາໃດທີ່ເຈີເລຂາທີ່ວ່າບໍ່ໄດ້ເລື່ອງນັ້ນ, ເວລາທີ່ເລຂາເຮັດຖືກຕ້ອງ ຫຼືວ່າເກັ່ງສ່ຳໃດກໍຕາມ, ບໍ່ເຄີຍໄດ້ຜົນງານເລີຍ. ນີ້ກໍຄືສາມຄຸນລັກສະນະຂອງ CEO ທີ່ບໍ່ໄດ້ເລື່ອງນັ້ນເອງ.